ສະບາຍດີ ມື້ນີ້ເຮົາຈະມາພາເບິ່ງເນາະ ຈະມາພາມາເບິ່ງວ່າສະໜາມຂອງເຮົາມີຂໍ້ດີຈັ່ງໃດ. ສົມມຸດວ່າເຮົາມີເປັນສະໜາມໃຫຍ່ ເຮົາມີຂໍ້ດີແບບໃດເນາະ. ວັນນີ້ເຮົາມາພາເບິ່ງສະໜາມເນາະ ຢູ່ໃນເກມ Top Eleven ຄືເກົ່າ. ໂອເຄ ມື້ນີ້ເຮົາມາເບິ່ງສະໜາມເນາະ ເປັນສະໜາມຂອງເຮົາມີຄວາມຈຸປະມານ 110,000 ເນາະ ຖ້າຈື່ບໍ່ຜິດເນາະ. ດຽວເຮົາມາເບິ່ງກັນຢູ່ສະໂມສອນນີ້ກ່ອນ ຈື່ ເຮົາມີຄວາມຈຸ 130,000 ເນາະ 33,000 ກວ່າຄົນ. ໂອເຄ ເປັນເລເວວທີ 12 ເນາະ ຍັງອີກສາມເລເວວ ເຮົາຈະເຂົ້າສູ່ສະໜາມທີ່ຍິ່ງໃຫຍ່ກວ່ານີ້ອີກ ກໍເປັນສະໜາມທີ່ສຸດຍອດແລ້ວເນາະ ລະດັບແມນຊິຕີ້ 100,000 ຄົນເນາະ. ຂໍ້ດີຂອງການທີ່ມີສະໜາມໃຫຍ່ ຫຼືວ່າເຮົາຫຼິ້ນເລເວວໃຫຍ່ເນາະ ກໍຄືຖ້າວ່າເກີດວ່າເຮົາມີສະໜາມທີ່ໃຫຍ່ ຄົນເບິ່ງກໍຈະຫຼາຍ ແລະ ເຮັດໃຫ້ຜົນງານນັກເຕະຂອງເຮົາກໍຈະດີຂຶ້ນເນາະ. ຈື່ໄວ້ເດີ ຖ້າເກີດມາບໍ່ຄິດວ່າສະໜາມບໍ່ສຳຄັນເນາະ ແຕ່ວ່າສຳຄັນເດີ ເຮັດໃຫ້ເຮົາສ້າງລາຍໄດ້ເຂົ້າມາເພື່ອຊື້ນັກເຕະເນາະ ມີລາຍໄດ້ຈາກຕົວເນາະ ທີ່ເຂົາເຂົ້າເບິ່ງ ປີ້ຮັບຊົມອີ່ຫຍັງ ແລ້ວກະເຮັດໃຫ້ຜົນງານນັກເຕະຂອງເຮົາກໍດີຂຶ້ນເລື້ອຍໆ. ເພາະວ່ານັກເຕະກອງເຊຍ ຕ້ອງການກອງເຊຍ ຖ້າກອງເຊຍຫຼາຍໆ ນັກເຕະກໍກະຕຸ້ນ ມີແຮງກະຕຸ້ນ ກໍຈະດີຂຶ້ນເນາະ. ອັນນີ້ກໍແມ່ນສູນຝຶກຊ້ອມເນາະ ຖືວ່າເລເວວຕັນເນາະ ເປັນເລເວວສູງສຸດ 12 ຄົບວົງຈອນເລີຍ. ຂໍ້ດີຂອງ ເຊິ່ງເຈັດ ການພັກຜ່ອນບໍ່ຈະມາພາຍໃນໜຶ່ງວັນເນາະ ມື້ອື່ນກໍຈະມາຮອດລະ. ໂອເຄ ຂໍ້ດີເຮັດໃຫ້ນັກເຕະຂອງເຮົາທີ່ຈະລົງແຂ່ງນັດຕໍ່ໄປ ເຮົາຈະເສີມເຂົ້າມາບໍ່ໃຫ້ເມື່ອຍເນາະ ເຊິ່ງການເມື່ອຍລ້າເຮັດໃຫ້ນັກເຕະນັ້ນ ໂອເຄ ກໍຈະເສຍທັນທີແນ່ນອນ ແນ່ນອນ ຈຶ່ງວ່າເຮັດໃຫ້ເມື່ອຍລ້າ ແລະ ເຕະບໍ່ໄດ້ຕາມເປົ້າໝາຍເນາະ. ໂຕນີ້ແມ່ນສູນເຍົາວະຊົນຂອງເຮົາເນາະ ຈັ່ງໃດນັກເຕະເຮົາຈະມາພາຍໃນ 4 ວັນ. ໂຕນີ້ນີ້ແລ້ວແຕ່ເນາະ ເພາະວ່າເຮົາເລືອກສັນຊາດລາວເນາະ ສັນຊາດລາວກໍຈະມີນັກເຕະລາວຈະມາອີກຄັ້ງໜຶ່ງແມ່ນສອງຄົນເນາະ ສອງຄົນນີ້ ຄົນໜຶ່ງຈະເຊັນແບບຟຣີ ຄົນໜຶ່ງຈະເຊັນແບບໃສ່ຖົວເດັ່ນເຊັນເນາະ ປະມານ 11 12 ຖົວເດັ່ນ ອີງຕາມເນາະ ບາງທີກໍຈະມີສີ່ດາວ ບາງທີກໍຈະມີຫ້າດາວ ປະມານ. ໂອເຄ ມາຢ້ຽມຊົມໂຕນີ້ ຂອງອະເນກປະສົງໂຕນີ້ເນາະ ການຂາຍສິນຄ້າຕ່າງໆ ການວາງສະແດງ ຫຼືວ່າສູນການຄ້າຄົບວົງຈອນ ສ້າງລາຍໄດ້ໃຫ້ແກ່ສະໂມສອນໂຕນີ້. ປາຕິໂທ ຍິ່ງໃຫຍ່ ປະມານຈັກຊັ້ນເດ້ ຫົກເຈັດຊັ້ນປະມານນີ້. ໂອ້ຍ ຫຼັງຈາກນີ້ກໍລານຈອດລົດ ເພີ່ມຈຳນວນຄົນທີ່ຈະເຂົ້າມາສະໜາມຂອງເຮົາ ກໍຈະມີລານຈອດລົດເນາະ ແລ້ວບັດນີ້ສູນການແພດຂອງເຮົານີ້ກໍສຳຄັນເນາະ ເວລາທີ່ນັກເຕະເຈັບ ເຮົາຈະໃຊ້ອັນນີ້ ກ່ອງພະຍາບານນີ້ເນາະ ຮັກສານີ້ເປັນກ່ອງແດງ. ຖ້າເກີດວ່າເຮົາບໍ່ມີກ່ອງນີ້ ເຮົາຈະເຮັດໃຫ້ນັກເຕະທີ່ສຳຄັນໆ ຕ້ອງໄດ້ພັກບາງທີເນາະ ແຕ່ພັກແລ້ວກໍເຮັດໃຫ້ເກີດສົ່ງຜົນສະທ້ອນທີ່ກ່ຽວກັບຜົນງານຂອງເຮົາອາດຈະຕົກລົງໄປເນາະ. ໂອເຄ ອັນນີ້ກໍເບິ່ງສະໜາມກັນແລ້ວເນາະ ກໍຖືວ່າຄລິບນີ້ກໍຈົບລົງພຽງເທົ່ານີ້. ຝາກກົດໄລ ກົດແຊ ກົດຕິດຕາມກັນແດ່ເນາະ ຊ່ອງພອນສຸກທີວີເນາະ. ແລ້ວມື້ໜ້າຈະມີຫຍັງອີກ ຕິດຕາມກັນໄດ້ເດີ.